ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ມີຄຳເຫັນ ແລະ ທິດຊີ້ນຳກ່ຽວກັບແຜນການເຄື່ອນໄຫວວຽກງານໃນປີ 2026 ຫາ 2030 ເພື່ອພັດທະນາສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວໃຫ້ມີຜົນສຳເລັດ. ທ່ານ ລິດຕາ ຂັດຕິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ປະກອບຄຳເຫັນໃນກອງປະຊຸມວິທະຍາສາດ ເພື່ອປຶກສາຫາລື ແລະ ແລກປ່ຽນບົດຮຽນໃນຫົວຂໍ້ ການປະຕິບັດວິຊາຊີບຂອງນັກສະຖາປະນິກ ແລະ ວິສະວະກອນໂຍທາຢູ່ພາກລັດ ແລະ ເອກະຊົນ ມີຄວາມໝາຍສຳຄັນ ແລະ ສິ່ງທ້າທາຍຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ໃນຄັ້ງວັນທີ 21 ຕຸລາ 2025 ທີ່ຜ່ານມາວ່າ ເພື່ອເຮັດໃຫ້ເປັນການຊີ້ທິດເຍືອງທາງ ແລະ ຈັດຕັ້ງປະຕິບັດໜ້າທີ່ຂອງຕົນເອງຢ່າງມີຜົນສຳເລັດ ແລະ ເປັນໄປຕາມທິດທາງແຜນການຂອງກະຊວງໂຍທາທິການ ແລະ ຂົນສົ່ງ, ຈຶ່ງມີຄຳເຫັນ ແລະ ບາງທິດຊີ້ນຳຕໍ່ສະມາຄົມ ຄື ສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ຕ້ອງປະສານສົມທົບ ແລະ ເຮັດວຽກຮ່ວມກັບສະຖາບັນໂຍທາທິການ ແລະ ຂົນສົ່ງ, ສະພາສະຖາປະນິກ ແລະ ວິສະວະກອນໂຍທາລາວ ແລະ ມະຫາວິທະຍາໄລແຫ່ງຊາດຢ່າງເປັນປົກກະຕິ ແລະ ມີແບບແຜນເພື່ອຈັດຕັ້ງປະຕິບັດຂໍ້ຕົກລົງວ່າດ້ວຍການຄຸ້ມຄອງວິຊາຊີບຂອງສະຖາປະນິກ ແລະ ວິສະວະກອນໂຍທາຂອງກະຊວງໂຍທາທິການ ແລະ ຂົນສົ່ງວາງອອກໃຫ້ປາກົດຜົນເປັນຈິງ, ຍົກສູງບົດບາດຂອງສະຖາປະນິກ ແລະ ວິສະວະກອນໂຍທາລາວ ເພື່ອໃຫ້ໄດ້ປະກອບສ່ວນຢູ່ບັນດາໂຄງການພັດທະນາໃຫຍ່ຂອງລາວເຮົາ, ໂດຍການສ້າງນິຕິກຳເພື່ອກວມເອົາພາລະບົດບາດທີ່ຈະປະກອບສ່ວນເຂົ້າໃນການພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ເອົາໃຈໃສ່ພັດທະນາການປະຕິບັດວິຊາຊີບຕົນເອງຢ່າງຕໍ່ເນື່ອງ, ສ້າງຕົນເອງໃຫ້ມີຄວາມເປັນມືອາຊີບ, ມີຈັນຍາບັນ ແລະ ຈັນຍາທຳສູງໃນການປະຕິບັດວິຊາຊີບ, ປະກອບສ່ວນຢ່າງຕັ້ງໜ້າໃນການສ້າງສາ ແລະ ພັດທະນາທ້ອງຖິ່ນຂອງຕົນ, ສືບຕໍ່ເຕົ້າໂຮມເອົາສະຖາປະນິກ ແລະ ວິສະວະກອນໂຍທາລາວ ເຂົ້າເປັນສະມາຊິກ ແລະ ສັງກັດຢູ່ການຈັດຕັ້ງຂອງທ້ອງຖິ່ນນັ້ນໆ, ລວມທັງສະຖາປະນິກ ແລະ ວິສະວະກອນໂຍທາຕ່າງປະເທດທີ່ມາດຳເນີນທຸລະກິດຢູ່ລາວ ແລະ ຊຸກຍູ້ໃຫ້ສະມາຊິກສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວທັງໝົດ ມີໃບທະບຽນປະກອບວິຊາຊີບຢ່າງຖືກຕ້ອງ ແລະ ສ້າງແຜນການລະອຽດ ແລະ ຕໍ່ເນື່ອງ ເພື່ອປະສານງານຮ່ວມມື ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ໃນການປະຕິບັດວິຊາຊີບຂອງນັກສະຖາປະນິກ ແລະ ວິສະວະກອນໂຍທາຢູ່ພາກລັດ ແລະ ເອກະຊົນ ໃຫ້ມີລັກສະນະກົມກຽວ ແລະ ໄປລວງດຽວກັນ. ຂົນຂວາຍ ແລະ ຊອກຫາວິທີສ້າງລາຍຮັບຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ຢ່າງມີແຜນການ ແລະ ຕໍ່ເນື່ອງລຽນຕິດ ເພື່ອສາມາດເຮັດໃຫ້ສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ມີງົບປະມານໃນການດຳເນີນວຽກໄດ້ຢ່າງເປັນປົກກະຕິ.